ຈົນລືມເລີຍຕິ? ຈົນລືມເນາະ. ໂອ້ຍ ຂໍໂທດຫຼາຍໆ ຊ່າງແກ້ວເອີຍ. ກຶບ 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 ກັບກັນ ກັບໄຮ່ກັບນາແດ່ວ່າຊັ້ນ. ຫວ່ານກ້າຫວ່ານມຸ້ງບໍ່? ຫວ່ານກ້າແດ່ ໄຖຫຸດແດ່. ຍັງໄດ໋ ຫາກຍາດມາແລ້ວ. ເອົາຈັກມື້ກໍ? ມື້ດຽວເລີຍ. ພໍດີນ້ອງຂຶ້ນມາມື້ນັ້ນກໍພໍດີເຂົາເຮັດແລ້ວເລີຍ. ພໍດີແລ້ວເລີຍ ອັນນ່າ ສີຟ້ານະ. ແມ່ນ. ໂອ້ ຄັກເລີຍພີ່ນ້ອງເດີເນາະ. ນີ້ເດ້ ຂ້າງ ໂອ້ ນີ້ເດ້ພີ່ນ້ອງເອີຍເນາະ. ໂອ້ ສຳເລັດໄດ້ພີ່ນ້ອງເນາະ ບ້ານນ້ອງຖ້ວຍທອງ ໃນການໂບກ. ພີ່ນ້ອງເອີຍ ຄັກໄດ໋ນີ້. ໂອ້ ສຳເລັດແລ້ວພີ່ນ້ອງເອີຍ. ເບິ່ງ ເບິ່ງ ຖ່າຍຮູບມາກ່ອນ. ຄັກແລ້ວ ຄັກແລ້ວ. ໃນເລື່ອງເຮືອນນ້ອງຖ້ວຍທອງເດີພີ່ນ້ອງເດີເນາະ. ສີແນວນີ້ແຫຼະພີ່ນ້ອງເອີຍ. ພຸ້ນ ປາດເດີ ກໍທາຄັກປານຫຍັງ. ໃກ້ແລ້ວ ໃກ້ແລ້ວພີ່ນ້ອງເອີຍ ໃກ້ຊິໄດ້ເຂົ້າມາພັກຜ່ອນແລ້ວ. ສົມເພິ່ນເວົ້າວ່າ ຄັນບໍ່ມີຕາກະໂລນີ້ເປັນແນວນີ້ເນາະ. ໂດຍ. ມັນຊິເປັນແບບຄື ມັນຄືຮົກຫັ້ນນະ ມັນຄືເປື້ອນເນາະ. ໂດຍ. ມັນເປັນຂີ້ຝຸ່ນເດ້ພີ່ນ້ອງເອີຍ ຢູ່ໃນພື້ນຂອງມັນນະ. ແຕ່ວ່າພໍເອົາຕາກະໂລໃສ່ບັດ ໂອ້ ຄືວ່າເຢັນເລີຍເດ້. ຄັກເດີພີ່ນ້ອງ. ໂດຍ ກາບທັກທາຍສະບາຍດີ ກາບສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ທຸກໆທ່ານ. ມື້ນີ້ວັນນີ້ເດີ ພໍ່ແມ່ພີ່ນ້ອງເອີຍ ທາງບ່າວຈິດເອງມາຢູ່ທີ່ໝູ່ບ້ານທາງນ້ອງໆເພິ່ນໄດ໋ ມື້ນີ້ກໍໄດ້ພີ່ນ້ອງເອີຍ. ຫຼັງຈາກວ່າບໍ່ໄດ້ມາຫຼາຍມື້ແລ້ວພີ່ນ້ອງເອີຍ ເນື່ອງຈາກວ່າວຽກການງານ ຢູ່ນຳໄຮ່ນຳນາເດີພີ່ນ້ອງເດີເນາະ. ກໍເລີຍບໍ່ໄດ້ມາໃກ້ດົນເຕີບ. ຈັ່ງໃດກໍກາບຂໍໂທດຂໍອະໄພຜູ້ຫຼັກຜູ້ໃຫຍ່ ແລ້ວກໍ FC ທຸກໆທ່ານເດີພີ່ນ້ອງເດີເນາະ. ແຕ່ກໍໃກ້ແລ້ວລະພີ່ນ້ອງເອີຍ ບືນອີກປະມານຈັກ 3-4 ມື້ເນາະ. ຄັນວ່າຊິເອົາໃຫ້ມັນແລ້ວເລີຍກໍໄດ້ ແຕ່ວ່າກໍຊິຍາດມາຫັ້ນແຫຼະພີ່ນ້ອງເອີຍ. ກໍຄືວ່າເນາະ ມື້ນີ້ວັນນີ້ກໍດຽວຊິມາອັບເດດເບິ່ງ ຕັ້ງແຕ່ບ່າວຈິດມາຊື້ອັນນ່າປູນໃຫ້ກັບນ້ອງຖ້ວຍທອງມື້ນັ້ນ ຍັງບໍ່ໄດ້ມາອັບເດດເທື່ອເລີຍພີ່ນ້ອງເອີຍ. FC ຫຼາຍໆທ່ານອາດຈະເຫັນແລ້ວບໍ່ ຫຼືວ່າຈັ່ງໃດ ກະຕາມແຕ່ພີ່ນ້ອງເອີຍ. ເຂົ້າມາເບິ່ງມາຊົມຢູ່ໃນຄລິບບ່າວຈິດນີ້ເດີພີ່ນ້ອງເດີ. ສ່ວນໃນເລື່ອງບ້ານຂອງທາງນ້ອງໄຊລະເນາະ ຍັງງາມອ່ອງຕ້ອງຄືເກົ່າພີ່ນ້ອງເອີຍ. ແຕ່ວ່າມືດຟ້າມືດຝົນມາອີກແລ້ວເນາະ. ຍັງໄຖຫຸດນຳແດ່ພີ່ນ້ອງເອີຍເນາະ. ຢູ່ໄຮ່ຢູ່ນາກໍໄດ້ພຸ້ນ ທາງບ້ານນ້ອງໆເພິ່ນເນາະ. ຜູ້ ເດີ ພຸ້ນບ້ານນ້ອງດາວ ເຫັນເພິ່ນປິດປະຕູຕະໝ່ອມຢູ່ເດ້ລະເນາະ. ເພິ່ນໄປເຮັດວຽກບໍ່ພີ່ນ້ອງເອີຍ ຫຼືວ່າຈັ່ງໃດ? ນ້ອງຖ້ວຍທອງ ເອົາ ສະບາຍດີ ສະບາຍດີ ສະບາຍດີ. ຢູ່ຄົນດຽວງອມໆ. ໂດຍ. ອອກໄປເຮັດວຽກຢູ່ພຸ້ນບໍ່? ແມ່ນ ວ່າຊິກໍ່ອັນນັ້ນເດ້ ຮ້ານ ກໍ່ຮ້ານ. ໂດຍ. ກໍ່ເອົາບໍ່? ແມ່ນ. ກໍ່ຂຶ້ນປະມານສາມກ້ອນ ແລ້ວກໍເທຄ້າງ. ກໍ່ຂຶ້ນເນາະ. ໂດຍ. ບໍ່ໄດ້ໃສ່ກະຈາດລະຫວາ? ບໍ່ໄດ້ໃສ່ເນາະ. ບໍ່. ເນາະ ຊ່າງແກ້ວລາວວ່າໃສ່ກະຈາດເອົາ ວ່າຊັ້ນ ເຮັດຊົງຮ້ານ. ແຕ່ວ່າໃນຄວາມຄິດຂອງເຮົາເນາະ. ໂດຍ. ໃນຄວາມຄິດຂອງເຮົາວ່າເຮັດແບບນັ້ນ ເຮັດແຕ່ເຫິງແລ້ວອັນນັ້ນ. ກໍ່ບໍ່ໄດ້ຂຶ້ນສູງນະ. ຂຶ້ນປະມານສາມກ້ອນ ຫຼືສີ່ກ້ອນ ແລ້ວກໍເທຄານທັບເທິງ ແລ້ວກໍປະໄວ້. ພໍດີຂັງ ພໍດີຂັງໄວ້ເນາະ. ໂດຍ. ພໍດີແບບຄືຮ້ານຫັ້ນນະ ພີ່ນ້ອງເອີຍ ນັ່ງເຢັນໆເນາະ. ໂດຍ. ເນາະ ປາດ ເປັນຈັ່ງໃດເຮືອນເຮົາ ແລ້ວລະບໍ່? ໂດຍ ແລ້ວແລ້ວ. ໃນເລື່ອງການໂບກໄດ້ເນາະ. ໂດຍ. ໄປຊະໄປພີ່ນ້ອງເອີຍເນາະ ເລາະໆ ບັ້ນທ້າຍບັ້ງ 10 ອັນນ່າ ກະສອບມື້ນະ. ເຮັດທາງໃດແດ່ ຍັງຢູ່ບໍ່ນ້ອງ ປູນຍັງຢູ່ບໍ່? ຍັງເທົ່ານີ້ແຫຼະ. ຍັງເທົ່ານີ້ເນາະ. ໂດຍ. ເອົ້າ ເນາະ ຈື່ກັນຢູ່ບໍ່? ບໍ່ໄດ້ມາເຫິງເຕີບ ຈົນລືມເລີຍຕິ? ຈົນລືມເນາະ. ໂອ້ຍ ຂໍໂທດຫຼາຍໆ ຊ່າງແກ້ວເອີຍ. ກຶບ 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 ກັບການ ກັບໄຮ່ກັບນາແດ່ວ່າຊັ້ນ. ຫວ່ານກ້າຫວ່ານມຸ້ງບໍ່? ຫວ່ານກ້າແດ່ ໄຖຮຸດແດ່. ຍັງໄດ໋ ຫາກຍາດມາແລ້ວ. ເອົາ ສະບາຍດີ ສະບາຍດີ ສະບາຍດີ. ເປັນຈັ່ງໃດ ອັນນ່າ ທາງວັດທາງວານັ້ນ? ກຳລັງວ່າຊິເອົາເຄື່ອງຂຶ້ນມື້ນີ້. ເຄື່ອງແບບໃດ? ເອົາຄື. ເອົາຄື ເອົາຄືເອົາຄາງຂຶ້ນ. ກະເວົ້າຂໍອະນຸຍາດນຳ ກະເຫັນທາງ ເຮົາເອີ້ນວ່າຫຍັງ ອັນນ່າ ຍາພໍ່ບໍ່? ໂດຍ. ຍາພໍ່ເພິ່ນທັກມາໃຫ້ໄປຖ່າຍຢູ່ໃດ໋ພີ່ນ້ອງເອີຍ. ເພິ່ນກໍຢາກໃຫ້ທຳບຸນນຳແດ່. ເອີ້ນວ່າຫຍັງເກາະ? ແຜ່ເນາະ. ແຜ່ ແຜ່ເນາະ. ປັດຈຸປັດໄຈ. ແຜ່ປັດຈຸປັດໄຈ. ໂດຍ. ເຊບ ແມ່ນ. ຊື້ຕະປົກຕະປູຊ່ວຍກັນນັ້ນແຫຼະ. ແມ່ນ ເພິ່ນກໍຢາກໃຫ້ອັນນັ້ນຢູ່ພີ່ນ້ອງເອີຍ. ເພິ່ນທັກມາ ບໍ່ຈິດວ່າ ໂອ້ ຄັນວ່າໄດ້ເວລາດຽວຊິເຂົ້າໄປເດີ ວ່າຊັ້ນຫັ້ນນະ. ໂດຍ. ຍັງ ຄຳວ່າຍັງຫຼາຍຢູ່ ຍັງຫຼາຍຂັ້ນຕອນຢູ່ບໍ່? ໂອ້ຍ ກຳລັງ ກຳລັງຕິ. ໂດຍ. ບໍ່ເຂົ້າ ບໍ່ເຂົ້າບໍ່ຢູ່ ກຳລັງເປີດຊິກຽມຍໍ ຍໍຄືຂຶ້ນ. ຍໍມານີ້ບໍ່? ໂດຍ. ຄືຂຶ້ນ. ຈັ່ງວ່າຊະເນາະ ເບິ່ງກ່ອນ. ມື້ນີ້ກໍເຮັດຄືເກົ່າ ມື້ນີ້ເນາະ. ເຮັດ. ຫາກໍເລີ່ມເຮັດວານນີ້. ຫາກໍເລີ່ມມື້ວານນີ້. ເລີ່ມວານນີ້ ແປງຫ້າງ ແປງຫ້າງຍົກຂຶ້ນແລ້ວ ມື້ນີ້ຊິຍົກ. ອໍ ຍົກຂຶ້ນກໍຊິເອົາໃສ່ຄົນແຫຼະ ແຮງງານຄົນ. ເອົາແຮງງານຄົນເນາະ. ໂດຍ. ເຮີ້ຍ ເນາະ ໄປຊະໄປເນາະ. ແລ້ວຈັ່ງວ່າກັນໃນເລື່ອງອັນນ່າ ປະຕູໂຂງເນາະ. ໂດຍ. ປະຕູໂຂງຢູ່ວັດພີ່ນ້ອງເອີຍ. ມາກໍງຽບເຫງົາ. ງຽບເນາະ. ຊ່ວງນີ້ກຳລັງງຽບເຫງົາຢູ່ບ້ານນີ້. ເປັນໄດຊະ ບໍ່ໄດ້ໄຖຮຸດບໍ່? ຍັງ ຍັງບໍ່ທັນໄຖ ຍັງກຸບກັບວຽກກັບງານ. ຫັ້ນນະ ມັນອັນດຽວກັນນັ້ນແຫຼະ ບໍ່ຢູ່ ຈົນສະຫຼະເອົາ ບາງເທື່ອທີ່ສະຫຼະວຽກຢູ່ທາງນີ້ ບັດໄປເຮັດຢູ່ນາ. ເລັ່ງຮ້ານ. ເລັ່ງຮ້ານ ໃຫ້ມັນແລ້ວ. ຫັ້ນນະ. ໂອ້ ມື້ອື່ນຈະເປີດຮ້ານ. ເປີດໃຫ້ໄດ້ມື້ອື່ນເລີຍນີ້ຕິ? ເປີດໃຫ້ໄດ້ມື້ອື່ນ. ປາດ ເປີດໃຫ້ໄດ້ມື້ອື່ນ ເພາະວ່າໃຫ້ນ້ອງວີເຂົາໄປຊື້ເຄື່ອງເຂົ້າມາ. ຊື້ຫຍັງ ຊື້ຫຍັງ ຊື້ເຂົ້າມາ. ມັນດົນນານແລ້ວ ດົນແລ້ວ ຜູ້ໃຫຍ່ເພິ່ນກໍວ່າດົນແລ້ວ. ແມ່ນຢູ່ໄດ໋ ແມ່ນຢູ່ ແມ່ນຢູ່. ເປີດຄາງານ ເລັ່ງໆ ໃຫ້ໄດ້ເປີດມື້ອື່ນ. ພໍດີເປັນມື້ຍາມ ມື້ສັນວັນດີແດ່. ມື້ສັນວັນດີເນາະ. ເອົາຊະເນາະ ມີແຕ່ປັງໆຫັ້ນແຫຼະ. ໂດຍ. ໃຫ້ຊື້ໄດ້ຂາຍໝານ. ໂດຍໆ ສາທຸ. ໄປຊະ ດຽວຊິໃຫ້ນ້ອງເສືອທອງເພິ່ນເລາະເບິ່ງເຮືອນກ່ອນ. ຕັ້ງແຕ່ແມ່ເພິ່ນຊື້ປູນໃຫ້ ຍັງບໍ່ໄດ້ມາອັບເດດໃຫ້ທາງແມ່ເພິ່ນເບິ່ງເລີຍຫັ້ນນະ ວ່າເຮັດແລ້ວຮອດຂັ້ນຕອນໃດແລ້ວຫັ້ນນະ ພີ່ນ້ອງເອີຍ. ມື້ນັ້ນເຮົາກໍໄປຈົດລາຍການ ມື້ນັ້ນກໍໄດ້. ໄປຊະ ດຽວຊິໄປເບິ່ງກ່ອນເນາະ. ນັ້ນແຫຼະພີ່ນ້ອງເອີຍ ເລື່ອງຮ້ານ ເລື່ອງຮ້ານກໍໄດ້ ກັບບໍ່ຈິດກໍຄືກັນເນາະ. ທາງສະພໍ່ເພິ່ນຝາກມາໃຫ້ກໍຖືວ່າແຕ່ເຫິງແລ້ວລະ ແຕ່ວ່າຖ້າຊ່າງຊື່ໆ ບໍ່ໄດ້ເຮັດ. ປາດ ຄັກແນ່ແຫຼະພີ່ນ້ອງເອີຍ ພີ່ເນາະ ມາຢູ່ຂ້າງນີ້ບັດ ມື້ ເອົາຈັກມື້ກໍ? ມື້ດຽວເລີຍ ພໍດີນ້ອງຂຶ້ນມາມື້ນັ້ນກໍພໍດີເຂົາເຮັດແລ້ວເລີຍ. ພໍດີແລ້ວເລີຍ ອັນນ່າ ສີຝານະ. ແມ່ນ. ໂອ້ ຄັກເລີຍພີ່ນ້ອງເດີເນາະ ນີ້ເດ້. ຄືໃນເລື່ອງເທເນາະ ເທກັນເປື້ອນເນາະ ມັນຈັ່ງອັນນັ້ນເນາະ. ຖ້າເທກັນເປື້ອນນີ້ ມັນຊິຂຶ້ນກວ່ານີ້ອີກພີ່ນ້ອງເອີຍ. ເພາະວ່າມັນຈະເປັນແບບຄືເຮືອນຍັງບໍ່ເຕັມອັນນັ້ນປານໃດເນາະ. ໂດຍ. ເອົາ ແຕ່ໄດ້ພີ່ນ້ອງເອີຍ ມີແຕ່ວ່າດຽວຊິມາເບິ່ງທາງຂ້າງໆ. ໂອ້ ນີ້ເດ້ພີ່ນ້ອງເອີຍເນາະ. ໂອ້ ສຳເລັດໄດ້ພີ່ນ້ອງເນາະ ບ້ານນ້ອງເສືອທອງ ໃນການໂບກ. ເບິດເທົ່ານີ້ແລ້ວພີ່ນ້ອງ ຄວາມງາມເນາະ. ໂດຍ. ຄວາມງາມເບິດເທົ່ານີ້ນີ້. ເດີ ສຳເລັດໄປເບິດແລ້ວ. ໄປ ຍ່າງເລາະໂລດ ໃຫ້ຮອບໄດ້ມື້ນີ້ໄດ໋ເນາະ ໃຫ້ຮອບເຮືອນໄດ້ມື້ນີ້. ປໍ ເດີ ຄັກແລ້ວ ຄັກແລ້ວພີ່ນ້ອງເອີຍ. ເດີ ທາງໃນ ທາງໃນກໍໂລ່ງເນາະພີ່ນ້ອງເອີຍ. ໂອ້ ນີ້ເດ້ ຄັກໆໆ. ມີແຕ່ຂັ້ນຕອນຕໍ່ໄປກໍໃນເລື່ອງປະຕຸງປະຕູຫັ້ນແຫຼະ ປະຕູກັບຕາກະໂລເນາະນ້ອງ. ຄັນປະຕູກັບຕາກະໂລນີ້ຄືສາມາດຂຶ້ນມານອນໄດ້ເລີຍນີ້ເນາະ. ໂດຍ. ເລື່ອງສີເຮົາກໍຄືດັ່ງ FC ວ່າຫັ້ນແຫຼະພີ່ນ້ອງເອີຍ. ຖ້າມີກໍຈັ່ງເຮັດເນາະ ຄັນບໍ່ມີກໍສ່ຳນີ້ກໍໂອເຄ. ໂດຍ. ນັ້ນແຫຼະພີ່ນ້ອງເອີຍເນາະ. ໂອ້ ຄັກໆໆເນາະ ງາມເດີພີ່ນ້ອງເດີ. ພຸ້ນ ປິດເລີຍເດ້ນີ້. ທາງນີ້ເຮົາບໍ່ໄດ້ເຮັດປ່ອງຢ້ຽມເດີພີ່ນ້ອງ ເພາະວ່າເຮັດໄປກໍດຽວມັນຊິເສຍຄືເກົ່າເນາະ. ໂດຍ. ເພາະວ່າເຮົາຊິໄດ້ເກາະໃນອະນາຄົດ ຊາວ່າໄດ້ກໍໄດ້. ໂດຍ. ໃນອະນາຄົດນີ້ເຮົາຊິເຮັດເຮືອນຄົວເນາະ ເກາະອອກມານີ້ ແມ່ນ ເຮັດແບບນີ້ຫັ້ນນະພີ່ນ້ອງເອີຍ ມັນຊິເສຍເປົ່າ. ໂດຍ. ກໍເລີຍບໍ່ໄດ້ເຮັດ ເຮັດກໍບໍ່ໄດ້ເປີດພີ່ນ້ອງເອີຍ. ໄປຊະໄປເນາະ ເລາະລອບໆ. ນ້ອງພອຍເດ້ຫະ? ເພິ່ນຍັງຄາວຽກຢູ່ບ້ານ. ຢູ່ບ້ານບໍ່? ໂດຍ. ໄດ້ໄຖຫຸດບໍ່ເຖົ້ານະ? ແລ້ວ ແລ້ວ. ໄຖຫຸດນາເນາະ. ໄຖຫຸດນະ ໄຖຫຸດແລ້ວ ແລ້ວກໍຂຶ້ນມາພີ້. ໄຖຫຸດແລ້ວຂຶ້ນມາພີ້ຕິ? ໂດຍ. ຂຶ້ນມາມື້ນັ້ນພໍດີ ເພິ່ນໂບກອັນນີ້ພໍດີແລ້ວ. ຂຶ້ນມາຕອນເຊົ້າ ກໍເລີຍຊື້ປາມາເຮັດກິນເລີຍ. ເພິ່ນລະນ້ອງບໍ່ໄດ້ໂບກເລີຍ ຕາມພັກຜ່ອນນຳ. ບໍ່ໄດ້ໂບກເລີຍເນາະ. ໂດຍ. ພີ່ນ້ອງເອີຍ ຄັກໄດ໋ນີ້. ໂອ້ ສຳເລັດແລ້ວພີ່ນ້ອງເອີຍ ເບິ່ງ ເບິ່ງ ຖ່າຍຮູບມາກ່ອນ. ຄັກແລ້ວ ຄັກແລ້ວ. ມີແຕ່ຂັ້ນຕອນຕໍ່ໄປ ເບິດແລ້ວເນາະ ມີແຕ່ ໂດຍ ປະຕູເນາະ ຖ້າວ່າເຮົາມີກໍແມ່ນບໍ່? ຖ້າເຮົາມີປະຕູ ເຮົາຕິດໃສ່ໄດ້ເລີຍນີ້ເນາະ. ໂດຍ. ຍັງໂຕນີ້ແຫຼະຊັ້ນພີ່ນ້ອງເອີຍ. ໂອ້ຍ ຄັນວ່າມີປະຕູນີ້ເບິດເທົ່ານັ້ນພີ່ນ້ອງເອີຍ ບາດນີ້ເນາະ. ບໍ່ຈັກຄວາມເວົ້າພີ່ນ້ອງເອີຍ ຄັກປານຫຍັງ. ນ້ອງອັນນ່າ ສະຫຼາກໍໄດ້ເນາະ ປະຕູອັນນ່າກັນໄກ່ລາວພີ່ນ້ອງເອີຍເນາະ ປະຕູກັນໄກ່ເດ້ໂຕນັ້ນໄດ໋ເນາະ. ໂດຍ. ຍັງບໍ່ທັນໄດ້ເຕັມເມັດເຕັມໜ່ວຍ ອັນນັ້ນກໍໄດ້. ໂອ້ ໄປໆ ຍ່າງລອບໆ ແລ້ວກໍເຂົ້າທາງໃນເຮືອນແລ້ວບາດນີ້ເນາະ. ໂດຍ. ໂອ້ ຄັກເດີພີ່ນ້ອງເນາະ ງາມແລ້ວງາມອີກຢູ່ນີ້. ໂອ້ ນ້ຳໜອງປານວ່າບໍ່ໄດ້ລູດເນາະ ຫຼາຍຄືເກົ່າ. ຕົກຢູ່ບໍ່ນະນ້ອງ ຝົນຢູ່ທາງນີ້? ຕົກກໍບໍ່ຄ່ອຍແຮງແຫຼະ. ທາງນັ້ນຄືໂພດໂພແທ້ ຈົນຢຸດ ອັນນ່າ ຫວ່ານ. ອັນນັ້ນເຫັນແຕ່ສາວບຸນລະຖ່າຍລົງສະຕໍຣີ ເນາະ ເຫັນນ້ຳເຕັມເລີຍ. ຕົກກໍດີໄດ໋ນ້ອງເອີຍ. ທາງພີ້ບໍ່ມີຮອດຝົນ. ບໍ່ມີເນາະ. ໂດຍ. ໂອ້ ຕົກ ວຽງມາບໍ່ໄດ້ເວົ້າ ນ້ຳຕົກໄດ້ຢູ່ບ້ານບໍ່? ທາງພີ້ບໍ່ມີຮອດຝົນ. ທາງນີ້ ເອີຍ ບ່າວວຽງມາຢູ່ບໍ່? ໂດຍ ເພິ່ນມາຂຶ້ນມາຢູ່ແຫຼະ. ມື້ນີ້ຍັງບໍ່ເຫັນບໍ່ນີ້? ຍັງ. ຍັງເຊົາຢູ່ຊັ້ນພີ່ນ້ອງເອີຍ. ມື້ນີ້ບ່າວຈິດມາແຕ່ບ້ານແມ່ເຖົ້າພຸ້ນໄດ໋ ມາກໍເລີຍແວະເລີຍພີ່ນ້ອງເອີຍ. ໂອ້ຍ ຄັກເລີຍພີ່ນ້ອງເອີຍ ງາມ ງາມ ງາມ. ມືດຟ້າມືດຝົນເນາະ ຄຶ້ມໆ. ໂດຍ. ແຕ່ວ່າໃນເລື່ອງບັນໄດເຮົາເດ້ຊະບາດນີ້? ຍັງບໍ່ທັນກໍ່. ແຕ່ວ່າພໍຢູ່ແມ່ນບໍ່? ໂດຍ. ໂອ້ ຊາຍເນາະ ໄດ້ຢູ່ນີ້ເນາະ. ໂດຍ ຍັງພໍຊາຍ. ຊາຍນີ້ຍັງເທົ່ານີ້ພີ່ນ້ອງເອີຍ ໄດ້ຢູ່ ຊາຍກັບ ກໍຊິບໍ່ໄດ້ກໍ່ ເຮັດແທງນ້ຳຊ່ອຍທາງພຸ້ນເພິ່ນ. ຊ່ອຍພຸ້ນບໍ່? ໂດຍ ເພາະວ່າເພິ່ນເຮັດກັບຜູ້ຊ່ວຍເພິ່ນເຮັດບໍ່ໄດ້. ບໍ່ໄດ້ເດ້ເນາະ. ນ້ອງກໍເລີຍໄປຊ່ອຍເພິ່ນ. ເອົາຊ່ອຍ ແລ້ວບັດ ແລ້ວວັນນີ້ບັດ ແລ່ນອອກໄປເທພື້ນເຮືອນໂຕຢູ່ຮ້ານພຸ້ນຕອນແລງ. ຍາດຄືກັນເນາະ ຍາດວຽກຄືກັນເນາະ. ເທພື້ນແບບທາງມື້ນີ້ກໍອອກໄປກໍ່ພຸ້ນ. ປາໂຕ ກ່ອນໂຕນີ້ ຕ່າງຄົນຕ່າງມີວຽກພີ່ນ້ອງເນາະ ວຽກຫຼາຍ ວຽກໃຜວຽກລາວ ບໍ່ທຳມະດາ. ໄປຊະໄປເນາະ ມາເບິ່ງ. ແຕ່ວ່າໃນເລື່ອງບັນໄດນີ້ ປູນເຮົາຊ່ຳນັ້ນນີ້ ກະວ່າໄດ້ຢູ່ບໍ່? ໂດຍ ໜ້າຊິພໍປູນ. ໜ້າຊິພໍຢູ່ໃນເລື່ອງການກໍ່ບັນໄດເນາະ. ບລັອກເຮົາໄດ້ຊ່ຳນີ້ຢູ່ ໄດ້ໂອເຄຢູ່ບໍ່? ພໍບໍ່? ຍັງບໍ່ຮູ້ເລື່ອງບລັອກ. ຕ້ອງລອງເບິ່ງເນາະ. ບລັອກຕົວນັ້ນຂົນອອກໄປພຸ້ນນຳ ເພາະວ່າປູນກັບເພິ່ນໄດ້ຢືມມາປູນ. ຢູ່ທາງນອກພຸ້ນບໍ່? ໂດຍ ໄດ້ເອົາປູນໃນນີ້ແຫຼະໄປ. ອໍ ໄປກໍ່ກັບສອງສອກ. ເນາະ ມີແຕ່ເບິ່ງໄປຊັ້ນພີ່ນ້ອງເອີຍ. ໂດຍ. ໄປ ເຂົ້າໄປທາງໃນພຸ້ນ. ໃນເລື່ອງເຮືອນນ້ອງຖ້ວຍທອງເດີພີ່ນ້ອງເດີເນາະ. ຊິແນວນີ້ແຫຼະພີ່ນ້ອງເອີຍ ພຸ້ນ ປາດ ກໍທ່າຄັກປານຫຍັງ. ໃກ້ແລ້ວ ໃກ້ແລ້ວພີ່ນ້ອງເອີຍ ໃກ້ຊິໄດ້ເຂົ້າມາພັກຜ່ອນແລ້ວ. ທາງຊຸມເພິ່ນເວົ້າວ່າ ຄັນບໍ່ມີຕາກະໂລນີ້ເປັນແນວນີ້ເນາະ. ໂດຍ. ມັນຊິເປັນແບບຄື ມັນຄືຮົກຫັ້ນນະ ມັນຄືເປື້ອນເນາະ. ໂດຍ. ມັນເປັນຂີ້ຝຸ່ນເດ້ພີ່ນ້ອງເອີຍ ຢູ່ໃນພື້ນຂອງມັນນະ. ແຕ່ວ່າພໍເອົາຕາກະໂລໃສ່ບັດ ໂອ້ ຄືວ່າເຢັນເລີຍເດ້. ຄັກເດີພີ່ນ້ອງ ງາມໆ. ມີແຕ່ຕິດອັນນັ້ນແຫຼະບາດນີ້ເນາະ ຕິດປະຕູ. ໂດຍ. ຕິດປະຕູໃສ່ ຕິດປະຕູໃສ່ກໍສາມາດນອນໄດ້ແຫຼະພີ່ນ້ອງເອີຍ. ຕິດປະຕູໄດ້ໃສ່ກໍຖືວ່າຂຶ້ນນອນໄດ້. ໂອເຄຢູ່ໃດ໋. ທຳມະຊາດແຖວບ້ານເຮົາ. ທຳມະຊາດເນາະ. ໂດຍ. ນີ້ເດ້ພີ່ນ້ອງເອີຍ ພື້ນເນາະ ນີ້ຄືພື້ນເຮືອນເດ້. ມັນກໍຊິປະມານນີ້ແຫຼະ ບໍ່ໄດ້ມາແຕ່ເຫິງ ສຳເລັດພາຍໃນມື້ດຽວ. ຈັກຄົນກໍນ້ອງເຮັດມື້ນະ? ເພາະວ່າຊິມີທັງບ່າວສົງ ແລ້ວກໍອ້າຍສຸຕາ ແລ້ວກໍອັນນັ້ນນຳ ສາມຄົນນຳ ຫຼາຍຄົນ. ໂດຍ ຫຼາຍຄົນຫຸ້ມໃສ່ ແມ່ນ ແລ້ວເນາະ. ໂດຍ ໂອ້ ພີ່ນ້ອງເຫັນບໍ່? ງາມໄດ໋. ເບິດເທົ່ານີ້ແລ້ວເນາະ ຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ໄດ້ ພີ່ນ້ອງເອີຍເນາະ. ຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ມີ. ໂດຍ ໃກ້ໄດ້ນີ້ເນາະ ໃກ້ແລ້ວ ໃກ້ຊິເຫັນບ່ອນແລ້ວເນາະ. ເອົາ ເປັນຈັ່ງໃດນະ ໃນເລື່ອງວ່າ ຂໍອະນຸຍາດ ຜົມ ຫຼືວ່າບາດແຜ? ເຊົາແລ້ວ. ໂອເຄແມ່ນບໍ່? ໂດຍ ບໍ່ໄດ້ເຄືອງ ບໍ່ໄດ້ຫຍັງ? ບໍ່. ເວລາເຮົາໃສ່ໝວກໃສ່ຫຍັງກໍບໍ່ໄດ້ນັ້ນບໍ່? ບໍ່. ເອົາ ດີໃຈນຳຊັ້ນ ດີໃຈນຳ. ໂດຍ ນີ້ແຫຼະ ເຊົາໄວໆ. ເດີ ເບິ່ງກ່ອນພີ່ນ້ອງເອີຍ. ມາເບິ່ງຫ້ອງເຮືອນ ນີ້ແຫຼະ ນີ້ຄັກປານຫຍັງເນາະ. ໂດຍ ມາເຊັກຂອງພີ່ນ້ອງເອີຍ. ແລ້ວຄັກປານຫຍັງ. ບັດນ້ອງຊາຍຫຼ້າບັດໄປເຮັດວຽກຢູ່ພຸ້ນຕິ? ໂດຍ ເພິ່ນປູກໂຕໂລ. ຈັກຄົນກໍ? ສາມຄົນຢູ່ເພິ່ນນະ. ນ້ອງດາວ ທີ່ມີນ້ອງດາວ ແລ້ວກໍທັງນ້ອງຊາຍຫຼ້າ ແລ້ວກໍໝູ່ເພິ່ນອີກ. ນ້ອງດາວ ນ້ອງຊາຍຫຼ້າ ໝູ່ເພິ່ນອີກສາມຄົນ. ໂດຍ ເພິ່ນອີກສາມຄົນ. ພາກັນອັນນັ້ນພີ່ນ້ອງເອີຍເນາະ ພາກັນເຮັດ ຮັບເໝົາເລີຍ. ໂດຍ ເຮັດແຕ່ເຫິງເຕີບໄດ໋ນີ້ກໍເນາະ. ໂດຍ ດົນເຕີບແລ້ວ. ໃຫຍ່ເດ້ພີ່ນ້ອງ ເຮືອນເພິ່ນເນາະ. ໂດຍ ເອົາ ນີ້ເດ້ພີ່ນ້ອງເອີຍ. ໂອ້ ເນາະ ຄັກກະດີ. ເພິ່ນປູກອີກປະມານມື້ນີ້ມື້ອື່ນກໍແລ້ວແຫຼະ. ແຕ່ທາງເຈົ້າ ຊິໄດ້ຢາແນວຢູ່ພຸ້ນ. ຢາແນວຢູ່ພຸ້ນ. ໂດຍ ໂອ້ ທາງເຈົ້າກັບບ່າວສົງບຸກຢູ່ເຮືອນອັນນະ ຮ້ານນ້ອງວີ. ໂດຍ ໄປຊັ້ນພີ່ນ້ອງເອີຍເນາະ. ເອົາ ແບ່ງກັນ ແບ່ງກັນເຮັດຫັ້ນແຫຼະວຽກເນາະ. ມັນຫຼາຍຄົນເຮັດວຽກພີ່ນ້ອງເອີຍ ມັນເປັນແນວນີ້ໄດ໋. ພີ້ ນີ້ຄືເປັນຫ້ອງຢູ່ທາງນີ້ນີ້ ປະຕູເຮົາຢູ່ຂ້າງໃນເລີຍ. ໂອເຄ ງາມໆ. ມາເຊັກໃຫ້ກັບ FC ໄດ້ເບິ່ງໄດ້ຊົມກ່ອນ. ໂອ້ ບໍ່ທຳມະດາ ງາມເດີພີ່ນ້ອງເອີຍ. ເລາະໄປທາງໃດກະນັ້ນຢູ່ ມີແຕ່ມາຖ່າຍໃຫ້ກັບເຖົ້າແມ່ເພິ່ນເບິ່ງ ຕັ້ງແຕ່ແມ່ເພິ່ນຊົດຊ່ວຍແຕ່ກີ້ພຸ້ນແຫຼະ ບໍ່ໄດ້ມາເລີຍ. ບໍ່ໄດ້ມາ ໄປກໍວຽກໃຜວຽກມັນ ແມ່ນ ວຽກມັນຫຼາຍ ແມ່ນ. ກໍຄືວ່າແຫຼະພີ່ນ້ອງເອີຍເນາະ ອັນນີ້ກໍຍາດມາ ຫາກບໍ່ເຫິງດອກ ຄັນວ່າຕັ້ງໃຈເຮັດອີກກໍປະມານຈັກ 3-4 ມື້ ເພາະວ່າອັນນີ້ມັນຍາກນຳຝົນຄືກັນ ອັນນີ້ກໍໄດ້ ແມ່ນ ເພາະວ່າອ້າຍຢອດປະໄວ້ເລີຍ ຫວ່ານປະໄວ້ເລີຍ ຄຳດຳກໍຊິດຳບໍ່ຫຼາຍແບບນີ້ຫັ້ນນະ. ໂດຍ ຄັນວ່າຢູ່ໃນຊ່ວງໝູ່ຄູ່ດຳນາ ເຮົາກໍຊິດຳເລັກໆນ້ອຍໆ ກໍຄືຊິໄດ້ຮັບງານ ກໍຄືຊິເຕັມເມັດເຕັມໜ່ວຍຢູ່ດອກ. ໂດຍ ອັນນີ້ເຮົາໂຈະພໍຢ່າມັນ ພີ່ນ້ອງເອີຍ ວ່າຢຸດພໍຕອນ ຢຸດຕອນນັ້ນນະ ຢອດມັນກໍຄືຊິໄວກວ່າຢຸດຕອນດຳວ່າຊັ້ນນະ. ໂດຍ ຄືຕອນດຳມັນແລ້ວ ນານແລ້ວເດ້. ແມ່ນ ບໍ່ຄືລົດໄຖເນາະ ໄຖ ໄຖເອົາຫວ່ານ ເຮີ້ຍ ເນາະ. ເບິດເທົ່ານີ້ແຫຼະພີ່ນ້ອງເອີຍເນາະ ມື້ນີ້ກໍໄດ້ງາມຄັກແລ້ວ. ນີ້ເດ້ ເປັນບ້ານເນາະ ຂອງນ້ອງໆເພິ່ນ ເປັນຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ ຖືວ່າສວຍງາມ ສວຍງາມຄັກພີ່ນ້ອງເອີຍ ພຸ້ນ ເດີເນາະ. ໄປອອກນອກເຮົາບາດນີ້ ຖືວ່າໄດ້ເບິ່ງທົ່ວເຖິງເບິດແລ້ວ ບໍ່ໄດ້ມາຖ່າຍແຕ່ເຫິງເດ້ຊັ້ນ. ແລ້ວອັນນີ້ກໍຍັງຊິອອກໄປເຮັດຢູ່ຂ້າງນອກຢູ່ລະຫວາ? ໂດຍ ອອກໄປກ່ອນນຳບໍ່ ແຕ່ວ່າໃນເລື່ອງຄົນເຮົານີ້ ຄືຊິໄດ້ ບໍ່ໄດ້ກໍເບິດມື້ເນາະ ເບິດມື້ຢູ່ຫັ້ນ ແລ້ວກໍຄ່ຳມາ ມານອນພີ້. ໂດຍ ເພາະວ່າວຽກເຮົາຢູ່ພຸ້ນເດ້ຊະເນາະ. ແມ່ນ ວຽກເຮົາຢູ່ພຸ້ນ ເຮົາກໍຕ້ອງໄດ້ມາເຮັດຢູ່ພີ້ພີ່ນ້ອງ ເອົາມາເຮັດຢູ່ພຸ້ນກ່ອນ ຄ່ຳແລງມາເຮົາມານອນພີ້. ໂດຍ ນີ້ເນາະ ພຸ້ນກໍເຮືອນຄືກັນພີ່ນ້ອງເອີຍເນາະ. ເອົາ ແນວນີ້ແຫຼະພີ່ນ້ອງເອີຍ ພຸ້ນ ຊ່າງແກ້ວຍັງຊິໄປອີກເດ້ນີ້ເນາະ. ໂດຍ ເອີຍ ບ່າວວຽງບໍ່ມາບໍ່? ເຂົ້າມາເພິ່ນຢູ່ນອກບໍ່? ຫຼືວ່າເພິ່ນເຄີຍເຂົ້າມາຢູ່? ເພິ່ນໄປຖ່າຍຄລິບຢູ່ພຸ້ນນະ ບາງທີເພິ່ນກໍເຂົ້າມາພີ້. ວຽກເພິ່ນຢູ່ນີ້ເບິດແລ້ວລະວ່ານີ້ເນາະ. ໂດຍ ໜ້າຊິເບິດແລ້ວ. ເບິດແລ້ວໃດ໋ ພີ່ນ້ອງເອີຍ ວຽກເພິ່ນຢູ່ນີ້. ຍັງຢູ່ ຍັງແຕ່ໃສ່ທໍ່ນັ້ນເດ້ ທໍ່ເຮືອນນ້ອງດາ. ເດີນບໍ່? ເດີນທໍ່. ແມ່ນ. ອັນນີ້ກະຊິອັບເດດນັ້ນແຫຼະ ພີ່ນ້ອງເອີຍເນາະ ໃຫ້ກັບ FC ໄດ້ເບິ່ງໄດ້ຊົມ. ແຕ່ວ່າສ່ວນນ້ອງດາວນີ້ບໍ່ຢູ່ເຮືອນເນາະ. ໂດຍ ເພິ່ນບໍ່ຢູ່ແລ້ວ. ເພິ່ນກໍໄປເຮັດວຽກເພິ່ນຄືກັນ ພີ່ນ້ອງເອີຍ. ໂດຍ. ເອົາຊັ້ນ ມີຊິປະມານນີ້ເດີ ສະເດີນ້ອງເດີ. ໂດຍ. ມີແຕ່ວ່າພຸ້ນແຫຼະ ດຽວຄັນວ່າມີຂ່າວດີອີກ ອ້າຍກໍຊິມາຫາຄືເກົ່າ. ໂດຍ. ເນາະ. ມື້ນີ້ມາອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມ ຜູ້ຫຼັກຜູ້ໃຫຍ່ເພິ່ນໄດ້ເບິ່ງ ພີ່ນ້ອງເອີຍ. ຖືວ່າສ່ຳນີ້ກໍ ໂອ້ຍ ຖືໂອເຄແລ້ວ ຄັກແລ້ວ. ສຸດແຕ່ດີໃຈ ພີ່ນ້ອງເອີຍ. ໂດຍ. ຝົນຕົກເຮົາບໍ່ໄດ້ເປັນຫຍັງລະວ່າ ເຮືອນເຮົານີ້ເນາະ. ບໍ່. ຊຽນຢູ່. ມັນຮົ່ວແລ້ວ. ໂອເຄເລີຍ ງາມ ງາມ ພີ່ນ້ອງເອີຍ. ໄປຊະເດີນ້ອງເດີ. ໂດຍ. ຄລິບໜ້າພຸ້ນແຫຼະ ດຽວມື້ໃໝ່ເປັນຈັ່ງໃດກໍມີຄວາມຄືບໜ້າ ອ້າຍຊິມາໃຫ້ອີກເນາະ. ໂດຍ. ໂອເຄ ໄປມາ ສະບາຍດີ ໂດຍ ສະບາຍດີ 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 ພີ່ນ້ອງເອີຍ. ໂດ ຄັກແລ້ວ ຄັກແລ້ວ. ຖືວ່າສວຍງາມເລີຍເດ້ ພີ່ນ້ອງ. ເຮືອນຊານບ້ານຊ່ອງເນາະ ຂອງທາງນ້ອງໆ ໄດ້ເຮັດ ກໍຖືວ່າສຳເລັດໄປແລ້ວ ໃນສ່ວນນີ້ເນາະ. ທາງບ່າວຈິດເອງກໍ ໂອ້ ດີໃຈຫຼາຍ ພີ່ນ້ອງເອີຍ ໄດ້ມາເບິ່ງມາຊົມຢູ່ທີ່ເຮືອນນ້ອງໆເພິ່ນມື້ນີ້ກໍໄດ້ ມາກໍງຽບເຫງົາແຫຼະ ພີ່ນ້ອງເອີຍ ບໍ່ໄດ້ບຸ່ນວັ່ນບຸ່ນວັ່ນຄືເມື່ອກ່ອນເດ້ເນາະ. ແຍກຍ້າຍວຽກເຂົາເຈົ້າກໍຫຼາຍຄືວ່າແດ່ຫັ້ນແຫຼະ. ເບິ່ງໆ ໃຫ້ທາງແມ່ເພິ່ນເບິ່ງອີກເທື່ອກ່ອນ ໃນເລື່ອງບ້ານເນາະ ບ້ານຂອງທາງ ອັນນ່າ ໄຊຫຼ້າເຮົານີ້ກໍຍັງບໍ່ທັນໄດ້ສຳເລັດເທື່ອ. ຈະເປັນໃນປະເພດພວກອັນນ່າ ປະຕູເນາະ ປະຕູ ແລ້ວກໍເລື່ອງສີ ເລື່ອງຕາກະໂຕຫັ້ນແຫຼະ ພີ່ນ້ອງເອີຍ. ແຕກຕ່າງກັນ ແຕກຕ່າງກັນເນາະ. ແຕ່ວ່າສີເພິ່ນນີ້ງາມເດ້ເນາະ ສີເຮືອນເພິ່ນນີ້ກໍໄດ້ ພີ່ນ້ອງເອີຍ. ສີເຮືອນເພິ່ນນີ້ງາມ ງາມ ຖືວ່າໂອເຄເນາະ ງາມຄັກປານຫຍັງ. ເອົາໆໆ ຊັ້ນພີ່ນ້ອງເອີຍ ຄືຊິປະມານນີ້ແຫຼະ. ທາງບ່າວຈິດເອງກໍໄດ້ ພຸ້ນ ບ້ານນ້ອງດາວເພິ່ນເດີ ພີ່ນ້ອງເດີ. ມື້ນີ້ກໍຍັງບໍ່ໄດ້ໄປຫານ້ອງເພິ່ນຊ້ຳ ນ້ອງເພິ່ນໄປເຮັດວຽກນະ ວ່າແລ້ວກໍໄດ້. ເອົາ ມີແຕ່ວ່າຊິປະມານນີ້ເນາະ. ກ່ອນອື່ນກໍຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງເອີຍ ເພິ່ນເອົາອັນນ່າໄມ້ຂາກ້ອງມາເນາະ ມາແຕ່ບ້ານທາງແມ່ເຖົ້າເພິ່ນ ຈົນບໍ່ໄດ້ອັນນ່າ ເອົາຫຍັງມາເລີຍ. ມື້ນີ້ມີໂອກາດກໍໄດ້ ເອົາ ແວະມາຫານ້ອງໆເພິ່ນກ່ອນ ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ໄປຊັ້ນເດີ ພີ່ນ້ອງເດີເນາະ ຜິດພາດປະການໃດ ກາບຂໍໂທດຂໍອະໄພນຳຫຼາຍໆ. ມີຫຍັງກໍຊິອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ ເດີ ພີ່ນ້ອງເດີ. ໂອ້ ສຸດຍອດແດດເນາະ ເນາະ ໂອເຄ ພີ່ນ້ອງເອີຍ ສະບາຍດີ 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 ພີ່ນ້ອງເອີຍ.